ຖືວ່າເສັດສິ້ນແລ້ວ ການມຸງບ້ານຂອງນ້ອງໂອ. ເອົາ ຖືວ່າກໍງາມເນາະບາດນີ້ ມັນກໍມີເປັນຊັ້ນ ເປັນສອງຊັ້ນຫັ້ນນະ. ມາມື້ອື່ນເພິ່ນມີແຕ່ວ່າກໍ່ໂຕນີ້ ແລ້ວເພິ່ນກໍເທໄວ້ ແລ້ວກໍໜ້າຈະຈົບສິ້ນ. ໄມ້ແບບເພິ່ນກໍຕໍ່ຕິກກໍໄດ້ ຕໍ່ເອົາເລີຍໆ. ວາງຢຽບນຳກົງ ເອົາ ກໍຖືວ່າຕອນນີ້ກໍຄານເພິ່ນກໍຖືວ່າແຂງເປັນທີ່ຮຽບຮ້ອຍເນາະ. ເພິ່ນກໍຈະທຳການມ້າງໃນບາດນີ້ ແລ້ວກໍຫຼັງຈາກນີ້ກໍມີແຕ່ວ່າໝ່ານ້ຳ. ຄືມື້ນີ້ຊິໄດ້ໝ່າຢູ່ບໍ່ມື້ນີ້? ບໍ່ໄດ້ໝ່າດອກມື້ນີ້ ຄິດວ່າໜ້າຈະບໍ່ໄດ້ໝ່າເນາະ. ມັນບໍ່ມີນ້ຳເດ້. ມັນມີນ້ຳໝ່າເລີຍແຫຼະມື້ນີ້ ເພື່ອວ່າມື້ອື່ນມັນກໍສະໝັດເນາະ. ມັນກໍຊິໄດ້ແຈບລົງຫັ້ນນະ ແຕ່ວ່ານ້ຳມັນບໍ່ມີ. ນີ້ແຫຼະເນາະພີ່ນ້ອງ ມັນກໍຄືບັນຫາອັນໃຫຍ່ຫຼວງເລີຍເດ້. ໂອ້ ຖ້າວ່າເຮົາເທພື້ນ ຖ້າເຮົາກໍ່ບໍ່ ມັນກໍໃຊ້ຄ່ອນຂ້າງຈະບໍ່ຫຼາຍປານໃດ. ນ້ຳປຸຍນີ້ມັນກໍໄດ້ຮອດສອງມື້ພຸ້ນ. ແມ່ນ ກໍ່ສາບນີ້ກໍບໍ່ເປືອງປານໃດ. ກໍ່ສາບກໍເປືອງເດ້ ແຕ່ວ່າບໍ່ສ່ຳເທພື້ນເນາະ. ບໍ່ສ່ຳເທພື້ນ. ເອົາ ຖືວ່າປະກອບແບບ ແກະແບບບາດນີ້ ຖືວ່າເທຂຶ້ນນີ້ກະ ໂອ້ຍ ໄດ້ຕີແບບອີກໄດ໋ນີ້ເນາະ. ຕີແບບອ້ອມອີກໄດ໋ນີ້ ຈັ່ງບໍ່ໄຫຼອອກ. 4 ເຊັນພຸ້ນບໍ່ນະ? 4 ເຊັນ. ບັນຍາກາດກໍເລີ່ມຄ່ອຍຄ່ຳລົງແລງແລ້ວ 5 ໂມງແລງແລ້ວ ໄວແຮງ ແຕ່ວ່າຕາເວັນຍັງສູງຢູ່ ແຕ່ວ່າໃນໂມງນີ້ມັນຄ່ຳແລ້ວ. ໂອ້ ຄ່ຳແລ້ວເນາະ ຄ່ຳແລ້ວ ແຕ່ວ່າຕາເວັນນີ້ຍັງສູງຢູ່ຫັ້ນນະ ຍັງເຮັດໄດ້ອີກຊົ່ວໂມງໜຶ່ງເນາະ. ຍັງໄດ້ຢູ່ ຕາເວັນຍັງສູງ ໄດ້ຊົ່ວໂມງໜຶ່ງ. ຄັນວ່າຍາມໜາວພັດ ຫ້ວຍ ໂອ້ 5 ໂມງນີ້ຕາເວັນມືດແລ້ວໃດ໋ ແລ້ວກໍແຈ້ງໄວຍາມນອນ. ຍາມນີ້ຮູ້ສຶກວ່ານອນນານແຈ້ງເດ້. ຄັນເຈັບແອວເຮັດນາແຮງແຈ້ງໄວດຳນາ ນອນໃຫ້ມັນອີ່ມແຮງແຈ້ງເລີຍ. ໂອ້ຍ ຂັດກະຕົນກະໂຕ ຍັງບໍ່ທັນນອນອີ່ມ. ມັນກະມື້ນີ້ໄດ້ສັ່ງແຮ່ສັ່ງຊາຍນີ້ເນາະ ນີ້ມັນບໍ່ຜ່ານເນາະ. ໂອ້ຍ ມັນເປື້ອນໄປແລ້ວນັ້ນນະ ເປື້ອນໄປແລ້ວ ມັນເປັນຫີນດິນໄປເລີຍ. ສະແດງວ່າມາມື້ອື່ນມີແຕ່ວ່າປັບພື້ນ ເອົານ້ຳເຂົ້າຊື່ໆເນາະ ເທົ່ານັ້ນແຫຼະ ກັບກໍ່ແທ່ນບັນໄດ. ເອີ ເທົ່ານັ້ນແຫຼະ. ກໍ່ແທ່ນບັນໄດແລ້ວເທໄວ້ກໍເຮັດບໍ່ໄດ້ອີກ ບັດນີ້ບໍ່ແຫ້ງ. ໄດ້ແລ້ວ ມັນບໍ່ແຫ້ງ ກໍບໍ່ມື້ເນາະ ມື້ເນາະ ມື້ຮື. ມີແຕ່ວ່າໝ່າໄວ້ໄດ້ຢູ່ເນາະ ໝ່າໄວ້. ຄືວ່າແໜ້ນເຕີບ. ຖືວ່າແລ້ວເປັນທີ່ຮຽບຮ້ອຍແລ້ວເດ້. ເພິ່ນມຸງກໍໄດ້ ດຽວໃຫ້ເບິ່ງອີກກ່ອນຈັກເລັກຈັກໜ້ອຍ. ເມືອປະໄດ້ ເມືອປະໄດ້ບາດນີ້ພີ່ນ້ອງເອີຍ. ເອົາເລີຍ ລົງທາງໃດຊະບາດນີ້? ໂອ້ ລົງໃນຫັ້ນເນາະ ຖືວ່າມັນກໍເປັນຊັ້ນເປັນຊັ້ນໄດ໋. ຖືວ່າ ໂອ້ ມັນກໍເປັນແບບຂອງມັນອີກພີ່ນ້ອງເອີຍ. ຖືວ່າເສັດສິ້ນແລ້ວ ການມຸງບ້ານຂອງນ້ອງໂອ. ເອົາ ຖືວ່າກໍງາມເນາະບາດນີ້ ມັນກໍມີເປັນຊັ້ນ ເປັນສອງຊັ້ນຫັ້ນນະ. ມາມື້ອື່ນເພິ່ນມີແຕ່ວ່າກໍ່ໂຕນີ້ ແລ້ວເພິ່ນກໍເທໄວ້ ແລ້ວກໍໜ້າຈະຈົບສິ້ນ. ຄືເຮັດດັງແທ້ຊ່າງອັນນີ້ ເຮັດດັງແທ້ຊ່າງ ຕະຣາ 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 ໂດຍ. ຢຽບຕະຫຼັງ ເທເປັນຫຍັງ ເທເປັນ ນີ້ເປັນຫຍັງ ເທລົງກໍງ່າຍ ມັນກໍຂັ້ນເອົາເປັນຂັ້ນ ເປັນຂັ້ນ ເປັນຂັ້ນໜຶ່ງໂລດ ນີ້ ນີ້ເປັນຫຍັງ ກໍໂລດລະ ກໍມື້ນີ້ເລີຍບໍ່? ບໍ່ທັນດອກມື້ນີ້ນະ ນ້ຳນີ້ແຫຼະເດ້ ກໍມັນກໍກໍໄດ້ ໄມ້ແບບເພິ່ນກໍຕໍ່ຕິກກໍໄດ້ ຕໍ່ເອົາເລີຍ ກໍວາງຢຽບນະບໍ່ກຸງ ໄປໆ ໄປບອກຢູ່ ໄປຕ້ອງຄຽດ 50 ແຄະອອກພີ້ກ່ອນຕິ ໄປໂລດເຮົາ ເດ້ ມັນຄາຫຼັກມັນນີ້ ນີ້ຫຼັກນັ້ນນະ ເອົາເດ້ ເດີ ຖືວ່າຕອນນີ້ທາງຊ່າງເພິ່ນຈະໄປເອົາອິດບລັອກເພື່ອມາກໍ່ແທ່ນບັນໄດນັ້ນລະ ຄືມື້ອື່ນນີ້ງານເພິ່ນກໍບໍ່ຄ່ອຍຫຼາຍປານໃດ ມີແຕ່ວ່າມານ້ຳໄວ້ເນາະ ມານ້ຳໄວ້ ສອງຄົນເຮົານີ້ບໍ່ ສອງຄົນເຮົານີ້ແລ້ວ ໃຫ້ເພິ່ນປັບພື້ນຖານເນາະ ອ້າວ ບໍ່ອອກອີກ ຍັງອີກບ່ອນໜຶ່ງເດ້ນີ້ ເກັບຂອງແລ້ວຊ່າງບາດນີ້ ເດ້ ເມືອແລ້ວບາດນີ້ ເຖິງເວລາແລ້ວນະ ເຖິງເວລາແລ້ວບໍ່? ເຖິງເວລາແລ້ວນະ ໂອ້ ອັນນີ້ບໍ່? ອັນເທພື້ນມື້ອື່ນນີ້ ພໍບໍ່ເນາະ? ມັນເຫຼືອແລ້ວເນາະ ເອົາເລີຍ ມີຕໍ່ປໍບໍ່ຫັ້ນ? ບໍ່ແມ່ນ ຜູ້ໃຫຍ່ໃຈດີເຈົ້າຄືເຖິງບໍ່ໄດ້ຊິໃຫ້ມີງານເຮົາເຮັດ ຊຸມເຈົ້າຢາກເຮັດງານບໍ່? ເອົາແລ້ວ ຫັ້ນແຫຼະ ຄືວ່າເພິ່ນຕິຢູ່ວ່າໄປເບິ່ງງານວານນີ້ ເພິ່ນກໍວ່າຢູ່ງານທາງນີ້ບໍ່ທັນເສັດ ຄືໄປທາງນັ້ນແລ້ວວ່າຫັ້ນນະ. ເອີ ແລ້ວນີ້ແຫຼະ ປີໜ້າຢູ່ແລ້ວ ປີໜ້າບໍ່? ເອີ ແລ້ວນາ ແລ້ວໄຮ່ແລ້ວນາ ແລ້ວກໍໂຍ ຕິດຕໍ່ມາແລ້ວ ປີໜ້າມັນກໍຕ້ອງຫາບ່ອນໃໝ່ແລ້ວ ບ່ອນນີ້ຢ້ານມັນບໍ່ໄດ້ລົງແລ້ວຫັ້ນນະ. ບໍ່ ເຮັດງາມ ເຮັດງາມ ແບບບໍ່ມີງານໃຫ້ເຮັດ ມີແຕ່ຍ້ອງບໍ່ງາມ. ມີ ບາງທີມັນໄກ ຊ່າງເພິ່ນຕິວ່າໄກອີກຫັ້ນເດ້. ເອົາ ປີໜ້າ ປີໜ້າຊິມາຕິດຕໍ່ງານ. ຫ້ອງນ້ຳເດ້ທ່ານ ຫ້ອງນ້ຳຊິດຳເນີນຕໍ່ແລ້ວບໍ່? ຫ້ອງນ້ຳກະໂຈະອີກເດ້. ນ້ອງໂອຍກະໄປດຳນາໃຫ້ລາວ ແລ້ວກະບໍ່ໄດ້ຍາກເສຍຄ່າເງິນຫ້ອງນ້ຳ ຫັ້ນເດ້. ກ່ອນຄ່ຳຊ່ຳນີ້ ໂອ້ ຈັກໂລເດ້ເນາະ ໄດ້ລົດກະບະເປັນຄັນພຸ້ນແຫຼະເນາະ. ແລ້ວກໍບໍ່ຂາຍບາດດຽວດອກ ນ້ອຍໆ ຂາຍນ້ອຍ ຂາຍບາດດຽວແລ້ວມັນຈະໄດ້ຫຼາຍ. ໂອ້ ດຽວນະ ນັ້ນຊິບໍ່ໄດ້ເຂົ້າໂລກເຂົ້າລາງ ເຂົາຊື້ມາ ມາທາງໃດ ຄືຄຳກ້ອນໃຫຍ່ແທ້ນະແມ່. ນີ້ຂອງອີກແລ້ວ ມີແຕ່ຕັດໄປຂາຍມື້ລະຊ່ຳບໍ່ມືບໍ່? ໂອ້ ບໍ່ມືກໍໄດ້ຫຼາຍເຕີບໄດ໋ນະ ເກືອບແສນບໍ່ຈັກນະ. ນີ້ເຫຼືອ ເຫຼືອໄດ້ນີ້ໄດ້ ເຫຼືອບໍ່? ເຫຼືອແລ້ວເນາະ ບັກຫຼາຍໆໜຶ່ງ. ໂອ້ ລົດຊ່າງໄດ໋ນີ້ນະ. ໂອ້ ຊ່າງເລາະພຸ້ນ ລົດຊ່າງເລາະ. ປາດ ໄດ້ເຂົ້າສູ່ຊີວິດແທ້ລົດເຈົ້ານີ້. ຢ່າລັກຕັ້ງຂ້ອຍນະ. ແນ່ໆໆ ເຫັນໂຈນແລ້ວ. ເບິ່ງແດ່ພີ່ນ້ອງ ລົດຊ່າງເລາະ. ປາດໂທ້ ສູ້ຊີວິດແທ້ອັນນີ້. ມີຄັນດຽວນີ້ບໍ່? ຄັນດຽວນີ້ແຫຼະ. ໂອ້ ໂທ້ ຕາຍແລ້ວ ບໍ່ຕາຍແລ້ວ. ເບິ່ງເອົາເດີພີ່ນ້ອງເອີຍ ນີ້ກໍຈັກຊິມີນ້ຳມັນຕື່ມ ລົດຊ່າງເພິ່ນ. ບໍ່ ສົມມຸດນະ ແບບວ່າ ປໍ ລົດຊ່າງເລາະເດ້ພີ່ນ້ອງ ຣີວິວລົດຊ່າງເລາະໃຫ້ເບິ່ງມື້ນີ້. ກໍໄດ້ມັນຕາຍນະ ຢ້ານແຕ່ບໍ່ມີນ້ຳມັນໃສ່ເທົ່ານັ້ນ. ອັນໃດກໍມີນ້ຳມັນນະ ບໍ່ແມ່ນຄວາມໝາຍວ່າຂອງໃໝ່ ຢາກໄດ້ຂອງໃໝ່ນະ ດຽວນີ້ ຢາກໄດ້ຂອງໃໝ່ແຕ່ບໍ່ມີເງິນຊື້ເນາະ. ແມ່ນ ຊິເຮັດຈັ່ງໃດ? ໂຕ ໄປຕາມທີ່ຢືມນີ້ແຫຼະ. ແຕ່ກ່ອນລົດບໍ່ແອນກໍໄປຊີ້ແຫຼະ ເພື່ອບໍ່ແອນຊິໄດ້ອັນນີ້ ພໍ່ຂາຍງົວເບິດເທົ່າໃດໂຕ. ຂາຍງົວໃສ່ໄດ້ນະ ບໍ່ແມ່ນວ່າຊິໄດ້ເງິນມາແຕ່ທາງໃດເດ້ ໄດ້ເງິນຈາກພໍ່ຂາຍງົວ. ພໍ່ຂາຍງົວໃສ່. ແຕ່ກ່ອນຂ້ອຍໄປໂຮງຮຽນ ຂ້ອຍກໍຂີ່ລົດແບບຊີ້ແຫຼະ ໄປໂຮງຮຽນນະ. ແບບຊີ້ກໍດີຄືກັນໄດ໋ ໂຈນຈັ່ງບໍ່ແນມ. ຄົນຈັ່ງບໍ່ເອົາ. ແມ່ນບໍ່? ຖືວ່າປັບດິນໄວ້ໃຫ້ມັນພຽງ ຫາແຕ່ນ້ຳມາບາດນີ້ ຂະໜາດເທພື້ນຍັງໄດ້ມາເນາະ ບໍ່ໄດ້ວ່າແຕ່ເຂົ້າເດ້ ເທພື້ນກໍຍັງໄດ້ມາ. ສາຍອັນນັ້ນເຮົາໄປໃຊ້ນີ້ ບໍ່ເຫັນໄດ້ນີ້. ສາຍຫຍັງ? ອ້າວ ເລື່ອງນະ. ບໍ່ເຫັນມັນຢູ່ເທິງນີ້. ບໍ່ ເຫັນມັນກໍບໍ່ເຫັນແລ້ວ ຢູ່ໃສໄໝ. ເອົາໄປພັກເດືອນ ນີ້ກໍພັກແລ້ວ ພັກເດືອນແທ້ໆເລີຍ. ໂອ້ຍ ສະໄປທາງນີ້ພໍດີພໍ ບໍ່ຍາກກົດອອກດອກນີ້ນະ. ແກບງ່າຍຢູ່ດິນອັນນີ້ ບໍ່ໄດ້ມີຫີນ. ໄມ້ກັນດິນພະລານນີ້ບໍ່ຢາກວ່າ. ມັນລັກສະນະແບບມັນຈະເປັນດິນຊາຍໂຄ້ງ. ແມ່ນ ແບບດິນຊາຍປົນດິນດາກເນາະ. ຂ້ອຍສັ່ງເອົາຫວ່າງຊ່ວງຕອນແລ້ວນາໃໝ່ໆນະ ເພິ່ນຈົກຢູ່ທາງເຂົ້າຜັກຂະຫຍ້ານະ ດິນຊາຍຄັກອີ່ຫຼີ. ທາງເຂົ້າຜັກຂະຫຍ້ານະ ດິນຊາຍມັນຈະ ແມ່ນ ດິນຊາຍເນາະ ຜັກຂະຫຍ້າດິນຊາຍຢູ່ແລ້ວຊາຍນັ້ນ. ເພິ່ນຈົກໃຫ້ນາ ແຮງດິນຊາຍຄັກ. ລົດລະ 400,000. ເອົາຕົວນັ້ນແຫຼະ ເອົາຕົວນັ້ນແຫຼະ ເພງເຮືອນຄັກ. ເອົາເຂົ້າພໍດີ ຂ້ອຍຊື້ຫົກລົດ ພໍດີແລ້ວ ສັ່ງເອົາດິນຊາຍປາກໄກ່ ທາງເຂົ້າຜັກຂະຫຍ້າພຸ້ນ. ເອົາດິນບລັອກກັບລົດກູ. ລົດມຶງ ລົດໃຜ? ເອົາລົດມຶງມາ. ຈ່າຍເລີຍໄປ. ແລ້ວໂອ້ຍ ໄປຂີ່ລົດກູ ນີ້ລົດໃດ ບໍ່ໄດ້ສໍ້ໃດ. ມາຊະ ໄຫນ ຫັ້ນ ແລ້ວນີ້ລົດໃດ? ນີ້ແຫຼະ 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 ນີ້ເດີ ຈະນັ້ນຖືກຊ່າງເລາະໃຫ້ເດີ. ບໍ່ໄດ້ສອນຄົນເດ້ເນາະ. ຜູ້ລະອັນເປັນຫຍັງ? ອັນນີ້ນີ້ ໂອ້ ໂທ້ ຢາກໄດ້ ຢາກໄດ້ ເຮັດໄດ້ນະ ໄມ້ບໍ່ອຶດ ນີ້ ອັນນີ້ນະ ລັກໄມ້ບ້ານນ້ອງໂອເດ້ ຖ່າຍໃຫ້ FC ເຫັນ. ອັນນັ້ນໄດ ເຮັດງາມ ງາມບໍ່? ໂອ້ ເມືອນັ່ງກິນເຂົ້າໄດ້ນີ້ນະ ຂ້ອຍລືມຫຼາຍຮອບແລ້ວ ມື້ນີ້ຂ້ອຍກໍເລີຍເອົາໃສ່ລົດໄວ້ ຂ້ອຍຄິດວ່າຕ້ອງລືມອີກ ຄັນບໍ່ໃສ່ໄວ້ນະ. ສະຫຼຸບແລ້ວຈັກຜູ້ໃດເອົາໂຕນະ. ເຮັດໃໝ່ບໍ່ນີ້? ເຮັດໃໝ່ໄດ໋ ໂຕນີ້ໄດ໋. ແມ່ນ ເຮັດເອົາໃໝ່. ໂອ້ ຂ້ອຍເອົາກໍໄປໂລດ ແບບເຮັດໃໝ່ກໍໄດ້ ເນາະ. ບໍ່ ເມື່ອຍເຕີບເດີ ເພື່ອຊິປາດໄດ້ຊ່ຳນີ້ກໍໄດ້. ບໍ່ຮອດເຮົາເດີ ໂອ້ຍ ລູກນີ້ຮອດໄດ້ເບິດນີ້ເດ້ ຮອດໄດ້ເບິດ. ໂອ້ ບໍ່ຮອດ ຂ້ອຍເມືອກ່ອນ. ນີ້ຮອດ ບໍ່ຮອດ ບໍ່ຮອດ ຂ້ອຍເມືອກ່ອນ ຂ້ອຍກຳລັງຊິເມືອແລ້ວໄດ໋ນີ້ ໃກ້ຊິໄດ້ເວລາແລ້ວໄດ໋ນີ້. ໄດ້ເວລາ ຄ່ຳ ຄ່ອຍຄ່ຳລົງແລງແຫຼະ. ຈັກໜ້ອຍຊິເມືອເປັນຫຍັງ? ຄ່ຳແລ້ວເດ້. ເວົ້າໄປ ເພື່ອເມືອຮອດບ້ານ ແມງໄມ້ເຂົ້າຕາເມືອຄ່ຳ. ເຂົ້າມາເມື່ອຄືນນີ້ ຍັງແມງໄມ້ເຂົ້າຕາ ເດ້. ມື້ໜຶ່ງມັນຈັບ ເຂົ້າມື້ດຽວ ມື້ໜຶ່ງມັນຈັບຈັກ ເດ້. ໂອ້ຍ ໂອ້ຍ ນີ້ເດີ. ຊິເຈົ້າຂາຍບໍ່? ວ່າຊິໄດ້ຄັນໃໝ່ນຳ. ສະຫຼຸບແລ້ວຊ່າງເລາະນີ້ມີຄັນດຽວອັນນີ້ອີ່ຫຼີ? ແມ່ນ. ລູກສາວຍັງບໍ່ໄດ້ໄປຫາເຮັດວຽກເຮັດງານບໍ່? ຫາກໍບໍ່ພໍໄດ້ໃຊ້. ບໍ່ພໍຊິໄດ້ໃຊ້ເນາະ. ບໍ່ພໍໄດ້ຊື້ລົດ. ພໍໄດ້ໃຊ້ ວ່າຊັ້ນຊະ. ເອົາແລ້ວບາດນີ້ພີ່ນ້ອງເອີຍ ກໍຖືວ່າລົດຊ່າງເລາະນີ້ກໍສູ້ຊີວິດພໍສົມຄວນໄດ໋ນີ້ ນີ້ນະ ຄືພະເຈົ້າເພິ່ນແຮງອີ່ຫຼີ. ຍັບເຍີນ ແບບຍັບເຍີນຂະໜາດ. ສົມມຸດວ່າ ເພື່ອຈະໄດ້ລົດຄັນໜຶ່ງບໍ່ແມ່ນງ່າຍໆໃດ ເບິດງົວຫຼາຍໂຕ. ແຕ່ກ່ອນງົວອັນລຸ້ນພໍ່ຊື້ໃຫ້ນະ ມັນຍັງເປັນລາຄາໃດ ງົວລຸ້ນນັ້ນນະ ງົວເຖິກໂຕໜຶ່ງນີ້ລາວຂາຍໄດ້ຮອດ 20,000 ກວ່າບາດ 22,000. ລົດລາຄາມັນສູງກວ່າຫັ້ນ. ແມ່ນ ແຕ່ວ່າ ງົວຈຶ່ງໄດ້ຄັນ. ແມ່ນ ລາຄາງົວກໍສູງ ລາວຂາຍງົວຫັ້ນນະ ສາມໂຕ. ລຸ້ນນັ້ນລະ 48,000. ແມ່ນ 48,000 ປີ 2017 48,000 ລາວຂາຍງົວເຖິກໂຕໜຶ່ງ ງົວແມ່ສອງໂຕ. ໝໍນີ້ 48,000 ພໍ່ກະແຈໃຫຍ່ ໝໍກະແຈນ້ອຍນະ 47,000 45,000 46,000. ຢຽບກັນລະພັນສອງພັນໜຶ່ງນະ ກັບມັນກໍມີລິດຊິເບກຂ້າງໜ້ານີ້. ລື່ນກັນ 2,500 2,700 ນີ້ແຫຼະ. ເຈນ້ອຍເນາະ. ເຈໃຫຍ່ນີ້ ເຈໃຫຍ່ບໍ່? ເຈໃຫຍ່ ໃຊ້ມາຫຼາຍປີເຕີບແລ້ວໄດ໋ນີ້ ໄລ່ມາກວ່າ 2017 ນີ້ 2026 ແລ້ວ. 2026 ໄດ້ 9 ປີແລ້ວບໍ່? ຂ້ອຍນັ້ນ ໂຕມັນເສຍນັ້ນເກືອບ 11 ປີ. ເລກນີ້ກໍອອກດຸຢູ່ ແຕ່ວ່າຜູ້ເຈົ້າບໍ່ເຄີຍຖືກນຳ. ເຈົ້າບໍ່ໄດ້ຊື້. ຍາມຜູ້ເຈົ້າຊື້ນະບໍ່ອອກ ຜູ້ເຈົ້າປາດອອກເລີຍ. ວ່າຫັ້ນເລກໄທກໍອອກສອງຮອບໄດ໋ 503 ນີ້ ລາງວັນທີໜຶ່ງນີ້ ຂ້ອຍລົ້ມເດ້ນີ້. ຂາຍແຕ່ລົດຄູນແຮງ ມັນປາດອັນນີ້ເດ້ ລົ້ມ ອັນນີ້ມັນຖູ່ ລົ້ມຢູ່ທາງບ້ານເດື່ອ ເຂົາຕັດໜ້າ ຍາມຝົນລົ້ມແລ້ວກໍຕາດ ໄຫຼຕາດໄປເລີຍ. ໂອ້ ຖືວ່າເຕີມໜຶ່ງ ລົດໄຫຼ ເຈົ້າຂອງບໍ່ເປັນຫຍັງ. ຂ້ອຍບໍ່ໄດ້ຕົກອອກແຕ່ລົດ ຄັນຂ້ອຍຕົກອອກແຕ່ລົດນີ້ເຈັບ. ແມ່ນ ໄປນຳລົດເລີຍ. ໄປນຳລົດ ໄຫຼນຳລົດ ໄປເລີຍ. ແບບນັ່ງຢູ່ເທິງລົດເລີຍບໍ່? ບໍ່ແລ້ວ ງ່ຽງລົງນີ້ແຫຼະ ມີແຕ່ງ່ອນນີ້ແຫຼະ ຖູພື້ນນີ້ແຫຼະ. ມັນຖືກຈັງຫວະມັນຫັ້ນນະ ຖືວ່າຄູນ. ຖືວ່າແລ່ນບໍ່ໄຫວ. ບໍ່ປານໃດ. 60 60 ປາຍ. ໂອ້ ເຕີບໜຶ່ງໄດ້ 60. ໂອ້ ຄິດວ່າ ໂອ້ ລົດຄັນນີ້ຕັດໜ້າແທ້ໆ ວ່າຫັ້ນນະ ມັນກະເບກແລ້ວມັນກະບຶ້ມເລີຍ. ມັນກໍລົ້ມຄືກັນ. ບໍ່ ເຂົາບໍ່ໄດ້ລົ້ມ ຂ້ອຍເບກເດ້ ຄັນບໍ່ເບກ ຂ້ອຍຊິຕຳເຂົາເຈົ້າກໍຕັດໜ້າ. ຂ້ອຍເອົາມາແຕ່ຂໍຫຼານໄປອີ່ເພິ່ນນີ້ ໄປຮອບສອງກະລົດຮຸນໄດຕັດໜ້າບັດນີ້ ແລ່ນຊັດເຂົ້າໄປຕຳລົດເຂົາຢູ່ຮ້ານເຂົາ ຮຸນໄດນີ້ ໂອ້. ຄູນຢູ່ແລ້ວລົດຄັນນີ້ ແບ່ຈົນຕາຍກໍໝອງ. ເຈົ້າຍັງຄືເກົ່າ. ຕົວເອງລະຄັບ. ນັ້ນເດ້ ເພິ່ນມາສອນກັບເມຍເພິ່ນ ເປັນມາ ຄູນໄດ້ລົດ ຫ້າມລົດຄູນ ລົດພໍ່ລົດແມ່ຊື້ໃຫ້ ຄູນຢູ່ແລ້ວ. ເອົາ ຄັນຊັ້ນກໍປະມານນີ້ແຫຼະພີ່ນ້ອງເອີຍ ເວົ້າກັນເລ່ນໆ ຈອກໆຫົວກັນໄປ ມາບັດນີ້ກໍຊິໄດ້ຂໍໂຕຈົບຄລິບແລ້ວໄດ໋ບັດນີ້ ເມືອປະຊ່າງເລາະກ່ອນ ເພື່ອຊິໄດ້ເງິນແຕ່ລະກີບແຕ່ລະບາດ ຊ່າງກໍບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ເກືອບໆເດືອນພຸ້ນໄດ໋ເພິ່ນເຮັດນີ້ກໍໄດ້. ເນາະ. ເພື່ອຊິໄດ້ນີ້ກໍໄດ້ ຖ້າຖາມວ່າແພງບໍ່ 50,000 ກໍແພງຢູ່ ຖ້າວ່າຄິດໄລ່ໃສ່ ຕົກເປັນຄົນກໍຜູ້ລະໝື່ນປາຍ ກໍເບິດເທົ່ານັ້ນແຫຼະ ຕີເປັນເງິນກີບກໍຜູ້ລະ 6 ລ້ານ 7 ລ້ານ ໄດ້ຢູ່ຜູ້ລະ 8 ລ້ານ. ແຕ່ສຳລັບບ້ານນອກບ້ານນາເຮົາບໍ່ມີວຽກເຮັດ ກໍເຮັດໄປຫັ້ນລະພີ່ນ້ອງເອີຍ. ແມ່ນ ຄັນຢູ່ເມືອງນີ້ບໍ່ໄດ້ດອກ. ບາງຄົນເພິ່ນກໍ ໂອ້ ບໍ່ແພງ ບາງຄົນເພິ່ນກໍແພງ ແຕ່ກໍຈັກຊິວ່າຈັ່ງໃດພີ່ນ້ອງເອີຍ ແຕ່ວ່າແພງກໍແພງ ແຕ່ວ່າບໍ່ແພງກໍບໍ່ແພງ ພໍຟັງນະ ເອົາງ່າຍໆກໍໄດ້. ເອົາ ຄັນຊັ້ນກໍເມືອກ່ອນພີ່ນ້ອງເອີຍ ຖືວ່າຝົນກໍບໍ່ຕົກແລ້ວ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ຂໍໂຕຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃໝ່ EP ໜ້າ EP ໃນ ພີ່ນ້ອງເອີຍ.